ແຫ້ງໆ ປຶບ ແກ່ກັນໜ້ອຍດຽວໜຶ່ງ ນາຄູເຂົ້າໃຈ. ອະລິຍະສັດສີ່ເປັນເລື່ອງຂອງເຫດແລະຜົນ. ເຫດຂອງທຸກ ເຫດຂອງດັບ ເຫດປັດໄຈ ເປັນຂອງທີ່ມີຢູ່ແລ້ວ. ທຸກກໍເປັນຂອງທີ່ມີຢູ່ແລ້ວ, ນິບພານກໍເປັນຂອງທີ່ມີຢູ່ແລ້ວ. ເຫດກໍຄືໂຕເຮົາ, ເຫດຂອງທຸກກໍຄືໂຕເຮົາ, ເຫດຂອງນິບພານກໍຄືໂຕເຮົາ. ນີ້ເຮົາເລືອກ, ເຮົາຢາກເພີ່ມທຸກ ເຮົາຢາກດັບທຸກ. ຄວາມຍຶດຄວາມຢາກຂອງເຮົາໄປທຸກ. ເຮົາບໍ່ເຂົ້າໃຈ ເຮົາກໍເລີຍທຸກ, ເຮົາເຂົ້າໃຈ ເຮົາບໍ່ຢາກ ມັນກໍບໍ່ທຸກ, ມັນກໍເປັນນິບພານຢູ່ຫັ້ນເລີຍ. ອະທິບາຍນິບພານດູ ອາຈານຊາຍລອງອະທິບາຍໃຫ້ເຮົາຟັງດູ. ນິບພານນີ້ ເປັນຄວາມວ່າງເປົ່າບໍ ຫຼືວ່າຫຍັງ? ເປັນຄວາມບໍ່ມີຫຍັງ? ຄືເຮົາບໍ່ມີທຸກຫັ້ນແຫຼະ ນິບພານ. ຄວາມດັບໄດ້. ເຮົານະດັບ ມັນກໍນິບພານເລີຍ. ຄວາມດັບເຫດທຸກໄດ້. ດັບເຫດທຸກໄດ້ ບໍ່ມີໂຕເຮົາ. ທຸກກໍຄື ເຫດຂອງທຸກກໍຄືໂຕເຮົາ. ໄອ້ທຳມະຊາດບໍ່ໄດ້ທຸກ, ໂຕເຮົາເປັນໂຕທຸກ, ໂຕທີ່ທຸກ, ໂຕທີ່ດີ້ນລົນກະວົນກະວາຍ ມີຄວາມຄັບແຄ້ນໃຈ, ອັນນີ້ຄືໂຕທຸກ, ຄືໂຕຢູ່ນຳເຮົານີ້. ອັນໂຕທຸກກໍຄືໂຕເຮົາ. ບາດນີ້ນິບພານ ນິບພານກໍຄືໂຕເຮົາອີກ, ໂຕທີ່ບໍ່ທຸກ, ໂຕທີ່ກົງກັນຂ້າມຂອງທຸກຫັ້ນແຫຼະ. ໄອ້ທຳມະຊາດ ດິນ ນ້ຳ ລົມ ໄຟ ບໍ່ແມ່ນນິບພານ, ເພາະວ່າດິນ ນ້ຳ ລົມ ໄຟນີ້ມັນບໍ່ມີທຸກ, ມັນກໍເລີຍບໍ່ມີນິບພານ. ແຕ່ວ່າໂຕເຮົານີ້ມີທຸກ, ມັນກໍເລີຍມີນິບພານ. ໄອ້ທຸກ ຫຼືວ່ານິບພານນີ້ ມັນມີຢູ່ໃນຕົວເຮົາແລ້ວ. ນິບພານກໍເປັນຊື່ຂອງທຳມະຊາດທີ່ມັນດັບທຸກຫັ້ນແຫຼະ. ທີ່ເຮົາເປັນທຸກ, ທີ່ເຮົາຄັບແຄ້ນໃຈ, ທີ່ເຮົາກະວົນກະວາຍແຫຼະ, ມັນມີຕົວນີ້ຂຶ້ນມາ. ເມື່ອຕົວນີ້ດັບໄປ, ມັນກໍເປັນທຳມະຊາດຂອງນິບພານ. ນິບພານ ມັນເປັນເລື່ອງຂອງຕົວເຮົາ, ດັບຕົວເຮົາ. ນິບພານ ທຳມະຊາດຂອງນິບພານເດ້. ອັນພາຍນອກນະ ມັນເປັນອາການຊື່ໆ, ສະພາວະທີ່ເຮົາຖືກກະທົບນະ, ສິ່ງທີ່ຖືກກະທົບຕົວເຮົານະ ເປັນອາການທີ່ມາກະທົບຕົວເຮົານີ້ ມັນເປັນອາການ. ອາການຂອງນິບພານ ເອີ້ນວ່າອາການຂອງຄວາມສະຫງົບ, ຄວາມບໍ່ທຸກ, ບໍ່ເດືອດຮ້ອນໃຈນີ້ ມັນເປັນອາການ, ເຊັ່ນວ່າຄວາມສະບາຍໃຈ, ເຢັນໃຈ, ອັນນີ້ເປັນອາການຂອງນິບພານ, ແຕ່ບໍ່ແມ່ນນິບພານ. ນິບພານຄືບໍ່ມີຕົວເຮົາ, ບໍ່ມີຕົວທຸກຫັ້ນແຫຼະ, ບໍ່ມີເຫດມັນ, ດັບເຫດໄດ້ ນັ້ນຄືເຂົ້າເຖິງນິບພານ. ແຕ່ເຫດຍັງບໍ່ດັບ ມັນກໍຍັງບໍ່ທັນເປັນນິບພານ, ແຕ່ມັນເປັນອາການ. ເຫດທີ່ເຮົາດັບໄດ້ ນີ້ແຫຼະ ດັບເຫດ ບໍ່ປຸງແຕ່ງໄດ້. ນີ້ແຫຼະ ນັ້ນແຫຼະຄືນິບພານ. ນິບພານຢູ່ນີ້ ຢູ່ນີ້ເອງ, ບໍ່ແມ່ນທາງໄກອື່ນ. ທີ່ເຂົາວ່ານິບພານຄືຄວາມສະຫງົບເຢັນ ຫຼືວ່າວິມຸດ ຫຼືວ່າຕ່າງໆນານາ ດັບເຢັນຕ່າງໆ ໝົດກິເລດຕ່າງໆ ອັນເປັນອາການ ອາການຊື່ຕັ້ງ ຄືຕັ້ງໂດຍຊື່ຂອງມັນ ຊື່ຂອງມັນຊື່. ແຕ່ນິບພານຈິງໆ ກໍຄືໂຕເຮົານັ້ນແຫຼະ. ເຮົາຮຽນຮູ້ໂຕເຮົາ ແລ້ວດັບທຸກຂອງໂຕເຮົາໄດ້ ມັນກໍເປັນນິບພານໂຕນັ້ນແຫຼະ, ເປັນນິບພານຂອງແທ້ໂຕນັ້ນ ຢູ່ໃນຫັ້ນເລີຍ. ໃນຄຳວ່ານິບພານກໍຄືຄວາມບໍ່ມີທຸກຫັ້ນແຫຼະ, ຄວາມດັບທຸກ. ນິບພານກໍເລີຍຊື່ວ່ານິບພານ, ຄວາມດັບເຢັນນັ້ນແຫຼະ. ດັບມັນໄດ້. ດັບຈາກຄວາມຮ້ອນ, ດັບລາຄະ ໂທສະ ໂມຫະ, ດັບຈາກຄວາມທຸກ. ມັນເປັນ ເອີ້ນວ່ານິບພານ. ນິບພານເປັນດັບ. ອັນນີ້ເປັນຄວາມໝາຍຂອງນິບພານ. ບັດນີ້ເຮົາຫານິບພານ ເຮົາກໍຫາຢູ່ທີ່ນີ້ ຫາເຫດດັບທຸກນະ ຫາຢູ່ບ່ອນທີ່ມັນທຸກຫັ້ນແຫຼະ ຫາວິທີດັບທຸກ. ເຮົາເຫັນວິທີດັບທຸກ ເຮົາກໍຕ້ອງຮູ້ທຸກ ຮູ້ທຸກແລ້ວ ເຮົາຈະຮູ້ສາເຫດຂອງທຸກມັນມາຈາກໃສ. ເຮົາຮຽນຮູ້ເນາະ ຂະບວນການຮຽນຮູ້ ມັນເປັນຂະບວນການເດີນທາງໃນທີ່ຈະເຂົ້າໄປເຖິງເຫດ ຕ້ອງຮຽນຮູ້. ການຮຽນຮູ້ ຮຽນຮູ້ກໍຄືເຮົາສຳຜັດ ເຮົາເຈີ ເຮົາພົບເຫັນ ເຮົາໄດ້ຈັບຕ້ອງ ເຮົາໄດ້ຖືກຕ້ອງ ນັ້ນເອີ້ນວ່າການຮຽນຮູ້. ວັນນີ້ເຮົາຈະຮຽນຮູ້ກໍຕໍ່ເມື່ອເຮົາມີການສັງລວມ ມີຄວາມອົດທົນ ມີຄວາມພຽນ. ອັນນີ້ເປັນເຄື່ອງມືໃນການຮຽນຮູ້. ເຮົາຈະອົດທົນ ເຮົາຈະມີຄວາມພຽນໄດ້ ເຮົາກໍຕ້ອງເຫັນໂທດ ຫຼືເຮົາເບື່ອໜ່າຍໃນສິ່ງທີ່ເປັນທຸກຫັ້ນແຫຼະ. ເຮົາເບື່ອໜ່າຍມັນ ເຮົາກໍເລີຍພະຍາຍາມໄປເຈີຮຽນຮູ້ມັນ. ເມື່ອຮຽນຮູ້ໄປເລື້ອຍ ເຮົາເຈີມັນ ເຮົາກໍຈະຮູ້ ຮູ້ຄວາມໝາຍຂອງມັນ ຄວາມໝາຍຂອງຄວາມທຸກຫັ້ນ. ເມື່ອຮູ້ຄວາມໝາຍຂອງຄວາມທຸກແລ້ວ ເຮົາກໍຈະຮູ້ວ່າຕົວໃດທຸກ ຕົວໃດບໍ່ທຸກກ່ອນ. ເຮົາກໍຈະຮູ້ສອງຢ່າງ. ເຮົາຈະຮູ້ຄວາມຈິງວ່ານິບພານມັນມີບໍ່ ຫຼືວ່ານິບພານມັນບໍ່ມີ. ເມື່ອເຮົາຮູ້ທຸກແລ້ວນະ ເຮົາຈະຮູ້ວ່າທາງດັບທຸກມັນມີ ຫຼືວ່າບໍ່ມີ. ນີ້ ເມື່ອເຮົາສຶກສາຈົນເຖິງທີ່ສຸດຂອງທຸກແລ້ວ ເຮົາຈະຮູ້ວ່າ ໂອ້ ນິບພານມັນມີແທ້ບໍ່ ຫຼືວ່າບໍ່ມີ. ເຮົາຊິສົງໄສຢູ່ຫັ້ນ. ຖ້າເຂົ້າເຖິງຫັ້ນແລ້ວມັນຍັງທຸກຢູ່ ສະແດງວ່າພະພຸດ ພະທຳ ພະສົງກໍບໍ່ມີຈິງ ນິບພານກໍບໍ່ມີຈິງ. ເຂົ້າເຖິງທີ່ສຸດຂອງທຸກແລ້ວ ທຸກມັນດັບໄປ ເຮົາກໍຈະເຊື່ອໝັ້ນວ່າ ໂອ້ ນິບພານມີຈິງ ພະພຸດ ພະທຳ ພະສົງມີຈິງ ຄຳສອນພະພຸດທະເຈົ້າຖືກຕ້ອງຈິງ. ເຮົາຈະເຂົ້າເຖິງທີ່ສຸດຂອງທຸກ ເຮົາກໍຕ້ອງອາໄສການສຶກສາ ການຮຽນຮູ້ ຄືການປະເຊີນໜ້າກັບມັນ ອາໄສ ເຮົາຈະຮູ້ເລື່ອງໃດໜຶ່ງ ເຮົາຕ້ອງເອົາມາສຶກສາ. ເຊັ່ນວ່າເຮົາຈະຮູ້ເລື່ອງຕົ້ນໄມ້ ເຮົາກໍຕ້ອງໄດ້ແຍກອອກ ອັນນີ້ເປືອກ ອັນນີ້ແກ່ນ ອັນນີ້ໃບ ອັນນີ້ຮາກ. ໂອ້ ຕົ້ນໄມ້ເປັນຈັ່ງຊີ້. ເມື່ອເຮົາຮູ້ຈັກຕົ້ນໄມ້ໝົດແລ້ວ ເຮົາຈະຮູ້ເລີຍວ່າ ຕົ້ນໄມ້ນີ້ມາຈາກໃສ ທີ່ມາທີ່ໄປຂອງມັນມາຈາກໃສ ມັນກໍມາຈາກສ່ວນປະກອບ. ເຮົາເຂົ້າໃຈຕົວນີ້ຈົບເລີຍ. ເມື່ອຮູ້ທຸກໝົດແລ້ວ ຄວາມຮູ້ມັນ ຕົວໜຶ່ງຄືມັນຈະປາກົດຂຶ້ນມາທັນທີເລີຍ ຄືຄວາມຮູ້ໃນເລື່ອງທຸກ ເຫດຂອງທຸກ ທີ່ມາໄປຂອງທຸກ. ເຫດມັນກໍຢູ່ໃນທຸກຫັ້ນແຫຼະ. ເຮົາຮູ້ທຸກໝົດແລ້ວ ເຮົາກໍຮູ້ເຫດທັນທີເລີຍ. ມັນກໍຢູ່ຫັ້ນໝົດແຫຼະ ມັນລວມເລີຍ. ໃນຂະນະທີ່ເຮົາເດີນທາງໃນການຮູ້ທຸກຫັ້ນ ເມື່ອເຮົາຮູ້ທຸກໄດ້ແລ້ວ ກໍຄືຮູ້ທັງໝົດເລີຍ ອະລິຍະສັດກໍຮູ້ທັງໝົດເລີຍ ຮູ້ຕົວດຽວ ຮູ້ໝົດເລີຍ. ເຮົາບໍ່ຈຳເປັນຕ້ອງຮູ້ເຫດກ່ອນ ຫຼືວ່າຮູ້ ຫຼືວ່າທຸກບໍ່ ເຮົາຕ້ອງເດີນກ່ອນເດີນຫຼັງບໍ່ ບໍ່ແມ່ນ ມັນໄປນຳກັນເລີຍຢູ່ແລ້ວ. ຄືເຮົາເບິ່ງທຸກຕົວດຽວນີ້ ມັນກໍເປັນລັກສະນະເຂົາສຶກສາເຫດ ມັນກໍເປັນລັກສະນະໃນການເດີນທາງ ເດີນມັກຫັ້ນນະ ມັນກໍເປັນລັກສະນະທີ່ຈະຮູ້ແຈ້ງວ່າ ໂອ້ ນິບພານມັນມີ ຫຼືບໍ່ມີແທ້ບໍ່ ໃນເວລາທີ່ເຮົາເດີນ. ຄືເວລາທີ່ເຮົາຟັນຕົ້ນໄມ້ແຫຼະ ໃນເວລາທີ່ເຮົາຟັນນີ້ ມັນກະລວມທັງໝົດເລີຍ ຕົກມັນກະຂາດໄປເລື້ອຍ. ເຫດກໍຊື່ວ່າເຮົາໄດ້ຕັດໄປ ມັກກໍຊື່ວ່າເຮົາໄດ້ປະຕິບັດ ຄືເຮົາໄດ້ຟັນ ໄດ້ອອກແຮງງານ. ໃນຂະນະທີ່ເຮົາສຶກສາເບິ່ງທຸກ ເຮົາເບິ່ງຕົ້ນໄມ້ຫັ້ນ ເຮົາຟັນ ເຮົາຟັນ ມັນກະໝົດໄປນຳກັນ. ຮູ້ຕົວດຽວກໍຮູ້ໝົດ ເພິ່ນວ່າຮູ້ທຸກແລ້ວກໍຊື່ວ່າເຫັນນິບພານເລີຍ. ຖ້າຮູ້ທຸກ ເຂົ້າໃຈເລື່ອງທຸກຢ່າງແຈ່ມແຈ້ງ ເຮົາກໍຮູ້ນິບພານ. ແຕ່ວ່າຖ້າຮູ້ຕົວເອງ ເຫັນຕົວເອງຢ່າງແຈ່ມແຈ້ງ ເຮົາກໍເຫັນນິບພານແຫຼະ. ນິບພານນີ້ຕົວເອງ ຮູ້ໃຫ້ມັນດັບໄດ້ພ້ອມບໍ່? ຮູ້ແລ້ວມັນດັບທັນທີເລີຍ ມັນບໍ່ມີທາງ. ເຂົ້າໃຈຢູ່. ທີ່ຈິງໜ້າທີ່ເຮົາມີແຕ່ຮູ້. ຄ ຄືເຮົາຮູ້ຄວາມເກີດດັບຫັ້ນແຫຼະ. ເຮົາຮູ້ຄວາມເກີດດັບຫັ້ນແຫຼະ. ຮູ້ເຮົາກໍບໍ່ຍຶດໝັ້ນນັ້ນເດ້ ແມ່ນບໍ່? ມັນເປັນຄວາມເກີດດັບ ມັນບໍ່ມີໃຜຍຶດໝັ້ນຕັ້ງແຕ່ແລກຢູ່ແລ້ວ. ອັນນີ້ເຮົາຈະມາ ທຳອິດເຮົາຄິດວ່າເຮົາຍຶດໝັ້ນ ເຮົາມີກິເລດ ເຮົາມີຕັນຫາ ເຮົາມີມານະທິດຖິ. ທີ່ຈິງເຮົາສຶກສາໄປແລ້ວ ມັນບໍ່ມີໃຜຍຶດໝັ້ນຖືໝັ້ນຢູ່ແລ້ວ ມັນບໍ່ມີໃຜຢູ່ແລ້ວ ມັນບໍ່ມີຕົວມີຕົນຢູ່ແລ້ວ ຕັ້ງແຕ່ແລກຢູ່ແລ້ວ. ໂອ້ ຄຳສອນພຸດທະເຈົ້ານີ້ຖືກຕ້ອງ ເພິ່ນເວົ້າຖືກຕ້ອງເລີຍ ມັນບໍ່ມີໃຜຍຶດຢູ່ແລ້ວເດ້. ສົມມຸດວ່າຕົ້ນໄມ້ນີ້ ຖ້າແຍກອອກ ຕົ້ນໄມ້ບໍ່ມີ. ຕາມຊີວິດເຮົາເບິ່ງທຳມະດານີ້ ມີແຕ່ຕົ້ນໄມ້ ມີແຂ້ງມີຂາ ມີເປັນຕົ້ນເປັນຕົນຢູ່ ແຕ່ແຍກອອກມາ ມັນບໍ່ມີຫຍັງເປັນຕົ້ນໄມ້ນະ ແມ່ນບໍ່? ຕົ້ນໄມ້ນີ້ບໍ່ມີ. ມັນມີເພາະມັນເປັນເຫດຂອງມັນ ປະກອບຊື່ໆ ມັນມີທຳມະດາ ມັນມີແຕ່ຄວາມລວມຕົວກັນຊື່ໆ. ທີ່ຈິງຄວາມຍຶດໝັ້ນເຮົາກໍບໍ່ມີ ມັນມີແຕ່ທຳມະຊາດທີ່ມັນປະກອບລວມຕົວກັນ ຈຶ່ງກາຍເປັນຕົນເປັນຕົນ. ແຕ່ເຮົາບໍ່ໄດ້ສຶກສາຮູ້ໝົດ ມັນກໍເລີຍຫຼົງໄດ້ວ່າເປັນຕົວເປັນຕົນຈິງໆ. ແຕ່ຖ້າເຮົາສຶກສາໝົດແລ້ວ ມັນບໍ່ມີໃຜຢູ່ແລ້ວ. ເບິ່ງຈິງໆ ບໍ່ມີໃຜ ບໍ່ມີເປັນຕົວເປັນຕົນ. ສົມມຸດວ່າຕັນຫາຈັ່ງຊີ້ ຕັນຫາຄວາມຢາກ ຖ້າຄວາມຢາກນີ້ເປັນຕັນຫາ ເປັນກິເລດນີ້ ຖ້າພຸດທະເຈົ້າກໍຕ້ອງມີກິເລດແຫຼະ ເພິ່ນກໍຢາກກິນເຂົ້າ ເພິ່ນກໍຍັງຢາກເທດສະໜາ ຢາກເວົ້າ ຢາກວ່າ ຢາກເຮັດເທດສະໜາສອນ. ຈຶ່ງຕັນຫາມັນມີສາເຫດ ມັນເປັນລັກສະນະແຫ່ງຂັບເຄື່ອນ ອາໄສທຳມະຊາດທີ່ມັນມີຢູ່ ມັນກໍຂັບເຄື່ອນໃນສິ່ງທີ່ມັນມີຢູ່ ເຊັ່ນ ມັນປະທະກັນ ມັນກໍເລີຍມີແຮງຂັບເຄື່ອນໄປ ລົມປະທະໃບໄມ້ ມັນກໍແຮງຂັບເຄື່ອນ ມັນກໍໄປມາ ກໍເປັນຕັນຫາ. ທີ່ຈິງມັນກໍຄືທຳມະຊາດຫັ້ນແຫຼະ. ເຮົາເພາະວ່າບໍ່ເຂົ້າໃຈ ບໍ່ເຂົ້າໃຈ ເຮົາກໍເລີຍວ່າຕົວເອງມີກິເລດ ແຕ່ເຮົາເຂົ້າໃຈໝົດ ມັນກໍບໍ່ມີຢູ່ແລ້ວ. ມັນເປັນເລື່ອງຂອງເຫດເລື່ອງປັດໄຈທັງໝົດ. ຕັນຫາມັນກໍເປັນເຫດເປັນປັດໄຈ ອາໄສກັນແລະກັນຢູ່ແລ້ວ. ມັນເກີດດັບຢູ່ແລ້ວ ມັນອາໄສກັນແລະກັນຢູ່ແລ້ວ. ເຮົາຮູ້ ເຮົາກໍຮູ້ ເຮົາກໍຮູ້ຕົວນີ້ແຫຼະ. ຮູ້ທຸກ ເຮົາຮູ້ທຸກ ເຮົາກໍຈະຮູ້ໝົດ. ໂອ້ ມັນມີແຕ່ຄວາມເກີດດັບຢູ່ແລ້ວ ມັນມີແຕ່ທຸກທີ່ມັນເກີດຂຶ້ນຕັ້ງຢູ່ດັບໄປຢູ່ແລ້ວ ມັນບໍ່ມີເຮົາຢູ່ແລ້ວ. ມັນມີແຕ່ກັບຄວາມບໍ່ທ່ຽງຢູ່ແລ້ວ. ມັນມີແຕ່ສິ່ງທີ່ເປັນອະນັດຕາຢູ່ແລ້ວ. ເຮົາກໍເລີຍເຂົ້າເຖິງຄຳສອນພຸດທະເຈົ້າທັນທີເລີຍ. ເພິ່ນສອນ ເພິ່ນເວົ້າ ເພິ່ນວ່າແນວໃດ ເຮົາກໍເຫັນຕາມນັ້ນ ຊີ້ນະ. ເຮົາກໍເຂົ້າເຖິງຄວາມຈິງແບບ ເຂົ້າເຖິງຄວາມຈິງທັນທີເລີຍ. ຄືຕອນທີ່ເຮົາຍັງບໍ່ຮູ້ນີ້ ບໍ່ຮູ້ໝົດ ເຮົາຄິດວ່າຕົວເອງມີກິເລດ ມີຕັນຫາ ແຕ່ເຮົາເບິ່ງໄປເບິ່ງມານີ້ ມັນບໍ່ມີໃຜມີກິເລດ. ມັນເປັນເລື່ອງເຫດເລື່ອງປັດໄຈ ເປັນຄວາມບໍ່ຮູ້ຂອງເຮົາ ເຮົາເລີຍໄປຄິດວ່າຕົວເອງມີກິເລດ ມັນກໍເລີຍມີກິເລດເປັນທຸກ ເປັນຕົວເປັນຕົນຂຶ້ນມາ. ເຮົາເບິ່ງຮ່າງກາຍຂອງເຮົານີ້ ແຍກອອກມານີ້ບໍ່ມີເດ້. ແຍກຂົນຜົມເລັບຂົນໜັງມັນກໍບໍ່ມີ ມັນກໍເປັນແຕ່ແບບນັ້ນຢູ່ແລ້ວເດ້. ເຮົາໄປປຸງແຕ່ງມັນມີເຮັດຫຍັງ? ມັນເອີ້ນວ່າຄວາມບໍ່ຮູ້ຂອງເຮົາເອງ. ເຮົາທຸກເພາະເຮົາບໍ່ຮູ້ເອງ. ເຮົາສຶກສາບໍ່ຈົບ ມັນກໍເລີຍທຸກ. ສຶກສາບໍ່ໝົດ ບໍ່ເຂົ້າໃຈໝົດ ມັນກໍເລີຍທຸກ. ແຕ່ສຶກສາໝົດ ເຂົ້າໃຈໝົດລະ ມັນກໍບໍ່ທຸກ. ມັນກໍເປັນຄວາມຢາກຊື່ໆ ແຕ່ບໍ່ແມ່ນຄວາມຢາກທີ່ໄປເກີດ. ຢາກແບບພະອະລະຫັນນະ ບໍ່ແມ່ນຢາກແບບຄົນທົ່ວໄປ. ຢາກຢູ່ ແຕ່ວ່າບໍ່ໄດ້ທຸກ. ຢາກມັນບໍ່ໄດ້ເກີດນີ້ນະ. ຢາກແບບພະພຸດທະເຈົ້າບໍ່ໄດ້ເກີດ. ທີ່ເຮົາສຶກສາບໍ່ໝົດນີ້ ມັນຢາກແບບເປັນທຸກເດ້. ຄົນທີ່ບໍ່ຮູ້ນີ້ ເຂົາກໍເຮັດໄປມົ້ວ ແລ້ວກໍເປັນທຸກ. ແຕ່ຖ້າຄົນເຂົາຮູ້ເຂົາສະຫຼາດນີ້ ເຂົາຈະເຮັດແບບ ເຮັດ ເຂົາກໍຈະລະວັງ. ບໍ່ ຖ້າຄົນຮູ້ເລື່ອງການດັງໄຟ ຮູ້ເລື່ອງຟືນ ຮູ້ເລື່ອງໄຟ ເຂົາກໍຈະຮູ້ວ່າໄຟນີ້ມາຈາກໃສ ເຂົາຈະສາມາດເຮັດໄດ້ ແມ່ນບໍ່? ເວລາເຂົາຕ້ອງການໄຟ ເຂົາກໍເອົາມາຊີ້ກັນ ແລ້ວກໍໄຟເກີດຂຶ້ນ. ແຕ່ຖ້າຄົນບໍ່ເຄີຍສຶກສານີ້ ເຊັ່ນວ່າຊາວປ່າຊາວເຂົານີ້ ມີຄວາມບັງເອີນ ຟ້າຜ່າລົງມາແລ້ວໄຟລຸກຂຶ້ນມາ ໂອ້ ໄຟນີ້ເກີດຂຶ້ນແລ້ວເນາະ ໄຟນີ້ມັນຫຍັງເນາະ ຊີ້ນະ ເຂົາເລີຍຈັບ ແລ້ວກໍບໍ່ຮູ້ວິທີເຮັດໄຟເອງອີກ ເວລາຢາກກິນຫຍັງກໍຕ້ອງໄດ້ລໍຖ້າໃຫ້ຟ້າຜ່າອີກ ຊີ້ນະ ນີ້ມັນກໍເລີຍທຸກແບບນີ້. ທີ່ຈິງມັນມີສາເຫດ ມີເຫດມີປັດໄຈຫັ້ນແຫຼະ ໄຟມັນກໍມີປັດໄຈເຂົາສ້າງຂຶ້ນມານີ້ ເພາະວ່າຖ້າເຮົາຮູ້ນີ້ ເຮົາກໍສາມາດຢູ່ແບບບໍ່ທຸກໄດ້ ຢາກແບບບໍ່ທຸກຫັ້ນ ເຮົາກໍເຮັດໄດ້ ຢາກມັນກໍຊິບໍ່ເກີນເຫດ ເຮົາຢາກໃນສິ່ງທີ່ມັນມີຕາມເຫດຕາມປັດໄຈນະ. ເຮົາປູກເຂົ້າ ເຮົາກໍຢາກກິນເຂົ້ານີ້ຖືກຕ້ອງ ແຕ່ປູກເຂົ້າເຮົາໄປຢາກກິນໝາກໂມນີ້ບໍ່ໄດ້ເດ້ເນາະ ເຮົາຢາກແບບບໍ່ຮູ້. ເຮົາປູກແຕງໂມ ເຮົາກໍຕ້ອງຢາກກິນແຕງໂມ ຖືກຕ້ອງລະ ເຮົາປູກໝາກກ້ວຍ ເຮົາຕ້ອງຢາກກິນໝາກກ້ວຍ ຖືກຕ້ອງລະ ແຕ່ຢາກແບບບໍ່ຮູ້ ຢາກເປັນທຸກນີ້ ເຮົາປູກໝາກໂມ ເຮົາຢາກໄດ້ໝາກກ້ວຍ ເຮົາປູກໝາກກ້ວຍ ເຮົາຢາກໄດ້ແຕງໂມ ນີ້ຢາກແບບບໍ່ຮູ້ ຢາກແບບເປັນທຸກ. ມັນບໍ່ຮູ້ໝົດແລ້ວກໍ ໂອ້ ມັນບຸມ ຖ້າເຮົາຮູ້ໝົດນີ້ ມັນຈະມີຕົວນີ້ຂຶ້ນມາ. ທີ່ຈິງເຮົານີ້ບໍ່ໄດ້ຍຶດຢູ່ແລ້ວນະ ທີ່ຈິງເຮົານີ້ບໍ່ໄດ້ຍຶດຢູ່ແລ້ວນະ ແລ້ວກໍບໍ່ມີໃຜຍຶດອີກ. ໂລກນີ້ມັນວ່າງ ມັນບໍ່ມີ ມີແຕ່ທຳມະຊາດແຫຼະ ມີແຕ່ຊື່ເຂົາຕັ້ງຂຶ້ນມາ. ຈັກຄວາມຢາກແມ່ນຫຍັງ ແມ່ນຫຍັງ ແມ່ນຫຍັງ ຄວາມຢາກມັນກໍມີຫຼາຍແບບ. ແນວທີ່ວ່າກິນເຂົ້າແລ້ວເປັນຄວາມຢາກ ເປັນກິເລດແລ້ວ ກິນບໍ່ໄດ້ນັ້ນ ມັນກໍເປັນໄປບໍ່ໄດ້. ບາງຄົນມີປັນຍາ ເຂົາກໍຊິໃຊ້ຄວາມຢາກເປັນ ຄືເຂົາໃຊ້ຄວາມຢາກ ບໍ່ໄດ້ຖືກຄວາມຢາກໃຊ້. ພະອະລະຫັນເພິ່ນກໍຢາກແບບພະອະລະຫັນນັ້ນແຫຼະ ປຸຖຸຊົນກໍຢາກແບບປຸຖຸຊົນ. ແຕ່ເພິ່ນມີປັນຍາຊື່ ເພິ່ນເຂົ້າໃຈໝົດ ເພິ່ນສຶກສາຮູ້ໝົດ ຮູ້ເລື່ອງທຸກ ຮູ້ເລື່ອງຕົວເອງໝົດ ເພິ່ນກໍເລີຍບໍ່ທຸກ. ແຕ່ຈິງກໍບໍ່ໄດ້ລະຫຍັງດອກ ແຕ່ເພິ່ນຮູ້ໝົດ ມັນກໍເລີຍສະບາຍກວ່າຜູ້ອື່ນ ຖ້າຮູ້ເດ້ ຖ້າບໍ່ຮູ້ນີ້ກໍຢູ່ລຳບາກຫັ້ນແຫຼະ. ມັນເປັນເລື່ອງຂອງ ເມື່ອເຂົ້າເຖິງນະ ເຮົາຈະຮູ້ຈັກ ໂອ້ ທີ່ພຸດທະເຈົ້າເວົ້າມາຖືກໝົດ. ມັນບໍ່ມີໃຜຍຶດ ບໍ່ມີຕົວມີຕົນ ມັນກໍແມ່ນຄຳເພິ່ນ ກໍແມ່ນຄຳເພິ່ນ. ມັນບໍ່ທ່ຽງ ກໍແມ່ນຄຳເພິ່ນ. ມັນທຸກ ມັນມາຈາກເຫດມາຈາກປັດໄຈ ກໍແມ່ນຄຳເພິ່ນ ກໍແມ່ນຄຳເພິ່ນວ່າ. ເຮົາຈະເຂົ້າໃຈໝົດເລີຍ ຄຳສອນພະພຸດທະເຈົ້າ ເຂົ້າໃຈໝົດ. ຕົວໃດຜິດຕົວໃດຖືກ ເຮົາຈະຮູ້ໝົດເລີຍ. ຕົວໃດເປັນທຳ ຕົວໃດເປັນໄມ ເຮົາຈະຮູ້ໂດຍອັດຕະໂນມັດແຫຼະ ບໍ່ຈຳເປັນຕ້ອງສຶກສາອ່ານຕຳລາກໍໄດ້ ເຮົາຈະຮູ້ເອງເລີຍ. ຕົວໃດເປັນທຳ ຕົວໃດເປັນວິໄນ. ຕອນມັນແກ້ບັນຫາໄດ້ງ່າຍໆເນາະ ມັນເຂົ້າໃຈ. ຄືຄົນເຂົາຮູ້ນະ ມັນກໍສະບາຍ ແຕ່ບໍ່ຮູ້ນະ ມັນກໍລຳບາກລະ. ເຮັດ ເຂົ້າໃຈແລ້ວແກ້ໄດ້ງ່າຍ. ເຮັດຫຍັງກໍຜິດໝົດເດ້ ຕອນທີ່ເຮົາບໍ່ຮູ້ນີ້ ຜິດໝົດ. ແຕ່ຕອນເຮົາຮູ້ນີ້ ເຮັດຫຍັງກໍບໍ່ຜິດ ແມ່ນບໍ່? ແກ້ມັນໄດ້ເດ້. ແກ້ບັນຫາມັນ. ຄືພະອະລະຫັນເຮັດຫຍັງກໍບໍ່ຜິດເດ້ ເພາະເພິ່ນບໍ່ໄດ້ເກີດ ເຮັດຫຍັງບໍ່ຜິດ. ແຕ່ເຮົາບໍ່ຢາກຜິດເລີຍ ເປັນພະອະລະຫັນ. ເປັນຫຍັງບໍ່ທັນເປັນພະອະລະຫັນ ເຮົາເຮັດຫຍັງກໍຜິດໝົດແຫຼະ. ສະນັ້ນເຮົາສັງລວມຕົວເອງດີກວ່າ. ຫຼືວ່າຈະໄປຕຳໜິຜູ້ອື່ນນີ້ ກໍຕ້ອງເບິ່ງຕົວເອງກ່ອນວ່າເປັນພະອະລະຫັນແລ້ວຫຼືບໍ່. ຂໍຖາມອີກອັນໜຶ່ງ ເຮົາຊິຮູ້ໄດ້ຈັ່ງໃດວ່າເຮົາຮຽນຈົບແລ້ວ? ມັນຮູ້ເອງ ເປັນຕົວຂອງມັນເອງ. ອັນນີ້ເປັນທຳມະດາຢູ່ແລ້ວ ເປັນມາດຕະຖານ ເປັນທຳມະດາ. ຄືເຮົາມີເງິນ ເຮົາກໍຮູ້ວ່າເຮົາມີເງິນ ມັນເງິນ ມັນເງິນໝົດນີ້ ເຮົາກໍຮູ້ວ່າເງິນເຮົາໝົດ ເງິນໜ້ອຍເຮົາກໍຮູ້ ເງິນຫຼາຍເຮົາກໍຮູ້. ເຂົ້າໃຈເລີຍ. ຕົວນີ້ມັນເປັນເລື່ອງແບບ ມັນມີເປັນທຳມະດາ ມັນເປັນຂອງທຳມະດາຕາຍໂຕ ເປັນມາດຕະຖານ ອາກາລິໂກ ຂອງທຸກຄົນນີ້ແຫຼະ. ຄືເຮົາມີທຸກ ເຮົາບໍ່ມີທຸກ ເຮົາກໍຕ້ອງຮູ້ ຕ້ອງຮູ້ຢູ່ແລ້ວ. ແຕ່ຄວາມຮູ້ນີ້ຕ້ອງແຍກອີກ ຮູ້ ຮູ້ ຫຼືວ່າບໍ່ຮູ້. ຮູ້ນີ້ຍັງໜັກຢູ່ກັບບໍ່ແມ່ນ. ທີ່ຈິງເຮົາຊິຮູ້ໄດ້ກໍຕ້ອງໝົດຮູ້ ມັນຈຶ່ງຊິຮູ້ຂຶ້ນມາ. ຮູ້ແບບບໍ່ຮູ້ ຮູ້ແບບບໍ່ເອົານະ ຮູ້ຊື່ໆ. ໄອ້ໂຕທີ່ມັນໝົດຮູ້ ໄອ້ຄວາມຫຼຸດພົ້ນນັ້ນ ມັນເອົາມາເຮັດຫຍັງບໍ່ໄດ້. ໂຕທີ່ຈະເປັນເຄື່ອງມືປ້ອງກັນໃຫ້ເຮົາແບບປອດໄພ ສຸກສະບາຍ ຄືສິ່ງທີ່ເຮົາບຳເພັນມາ ຄືສະມາທິ ປັນຍາ ສະຕິຂອງເຮົາແຫຼະ ມັນນ້ອຍ ມັນຫຼາຍຂຶ້ນ ຫຼາຍຂຶ້ນ ຈົນວ່າມັນຫຼາຍ ແລ້ວເປັນຕົວປ້ອງກັນຕົວມັນເອງ ຈະເຮັດເປັນປັດໄຈໃຫ້ຫຼຸດພົ້ນ. ໃນຄວາມຫຼຸດພົ້ນມັນກໍບໍ່ມີຫຍັງ ບໍ່ໄດ້ມີຄວາມຮູ້ ຄວາມຫຍັງດອກ ບໍ່ໄດ້ມີຫຍັງ. ໃນຕົວຮູ້ຕົວຫຍັງກໍສະຕິປັນຍາທາງນອກພີ້ ໂຕໄດ້ໃຊ້ກໍໂຕທາງນອກພີ້ ບໍ່ແມ່ນໂຕທາງໃນ. ແກ້ໄຂບັນຫາກໍສະຕິປັນຍາທາງນອກ ເປັນຄວາມຮູ້ທີ່ເອົາໄວ້ໃຊ້ຊື່ ແຕ່ບໍ່ແມ່ນຄວາມຮູ້ໃນໂຕ ໂຕທີ່ເປັນຄວາມຫຼຸດພົ້ນນະ ມັນບໍ່ມີຄວາມຮູ້ ບໍ່ມີຫຍັງ. ແຕ່ມີຄືສະຕິປັນຍາທີ່ເຮົາສະສົມມາຫັ້ນແຫຼະ ໄດ້ໃຊ້ຕົວນັ້ນ. ຮູ້ແບບບໍ່ມີທີ່ຕັ້ງ ຮູ້ແບບບໍ່ຮູ້ ຈັກຮູ້ຫຍັງລະ ແຕ່ກໍບໍ່ໄດ້ຮູ້ຫຍັງ ມັນກໍຮູ້ທຳມະດາ ຮູ້ໃນທີ່ຕົວເອງເປັນ ແຕ່ວ່າຕົວເອງກໍບໍ່ໄດ້ເປັນແບບນັ້ນ. ຄືວ່າຊິໄປຖາມເຖິງຄວາມຫຼຸດພົ້ນນີ້ ຄືເຮົາຈັບອຽນແຫຼະ ຈັບບໍ່ໄດ້ ຕາມບໍ່ທັນ. ເຈົ້າຮູ້ບໍ່? ບໍ່ຮູ້. ເຈົ້າບໍ່ຮູ້ບໍ່? ຮູ້. ຮູ້ບໍ່? ບໍ່ຮູ້ເລີຍ. ເອົາ ບໍ່ຮູ້ ຮູ້ ຕາມບໍ່ທັນ. ມັນເປັນເລື່ອງທີ່ຈັບຕ້ອງບໍ່ໄດ້ ມັນເປັນເລື່ອງສະເພາະຕົນ. ມະນຸດທ່ານຕ້ອງເປັນແບບນັ້ນເລີຍ ມັນບໍ່ແມ່ນແບບນັ້ນ ມັນຈິງຈັງ ຈິງກໍບໍ່ແມ່ນ ບໍ່ຈິງກໍບໍ່ແມ່ນ ທ່ຽງກໍບໍ່ແມ່ນ ບໍ່ທ່ຽງກໍບໍ່ແມ່ນ ມີຕົວຕົນກໍບໍ່ແມ່ນ ບໍ່ມີຕົວຕົນກໍບໍ່ແມ່ນ. ມັນເວົ້າເຖິງຄວາມຫຼຸດພົ້ນເດ້. ມັນມີສອງດ້ານ ຄືຕົ້ນໄມ້ນີ້ ເບິ່ງອີກດ້ານໜຶ່ງມັນມີເນາະ ມັນມີກິ່ງກ້ານສາຂາ ເບິ່ງອີກດ້ານໜຶ່ງມັນມີ ເບິ່ງອີກດ້ານໜຶ່ງມັນບໍ່ມີ. ຄືແຍກຕົ້ນໄມ້ອອກມານີ້ ຕົ້ນໄມ້ບໍ່ມີເດ້. ຄືນິບພານນີ້ ວ່າງກໍບໍ່ແມ່ນ ບໍ່ວ່າງກໍບໍ່ແມ່ນ. ບໍ່ວ່າງກໍບໍ່ແມ່ນ ວ່າງບໍ່ແມ່ນ ບໍ່ວ່າງກໍບໍ່ແມ່ນ. ທີ່ຈິງນິບພານກັບເຫດປັດໄຈມັນຄົນລະຢ່າງກັນ. ເຫດປັດໄຈນະຄືຄວາມວ່າງ ແລະ ຄວາມບໍ່ວ່າງ. ເຫດປັດໄຈຄືຄວາມມີ ແລະ ຄວາມບໍ່ມີ. ແຕ່ນິບພານນີ້ບໍ່ມີເຫດ ບໍ່ມີປັດໄຈ ບໍ່ມີຄວາມມີ ຫຼື ບໍ່ມີ ບໍ່ມີວ່າງ ຫຼື ບໍ່ວ່າງ ຄົນລະສ່ວນກັນ. ຕົວເຮົານີ້ມັນມີທັງຄວາມວ່າງ ແລະ ຄວາມມີແມ່ນບໍ່? ອັນນີ້ຄວາມມີນີ້ມີ ແຕ່ວ່າແຍກອອກມາດີໆ ບໍ່ມີ. ນີ້ ມັນມີແຕ່ເຫດປັດໄຈ ແຕ່ວ່ານິບພານບໍ່ມີເຫດມີປັດໄຈເດ້. ຄືຕົວເຮົານີ້ມັນອາໄສດິນນ້ຳລົມໄຟປະກອບຂຶ້ນມາເປັນຕົວເຮົາ ແຕ່ນິບພານບໍ່ມີນ້ຳດິນໄຟ ບໍ່ມີເຫດບໍ່ມີປັດໄຈປະກອບສ່ວນ ຄຳຫຼຸດພົ້ນເດ້. ແຕ່ປຽບທຽບໄດ້ ແຕ່ນິບພານນີ້ເປັນສິ່ງທີ່ເຂົ້າເຖິງເອງ ບໍ່ມີໃຜເຂົ້າເຖິງແທນໃຫ້ກັນໄດ້. ແຕ່ທາງນີ້ ຄຳອະທິບາຍ ຄຳປຽບທຽບນີ້ ແນວທາງຊີ້ທາງນີ້ ອັນນີ້ເວົ້າໄດ້ ອະທິບາຍໄດ້ຊັດເຈນ, ແຕ່ວ່າເຂົ້າເຖິງນີ້ຕ້ອງແມ່ນຊີມເອງ ເອງ. ນັ້ນກໍຕ້ອງຮູ້ອະທິບາຍເດ້, ບໍ່ຮູ້ອະທິບາຍກໍບໍ່ແມ່ນອີກ. ຜູ້ທີ່ຈະເຂົ້າເຖິງນິບພານ ມັນກໍຕ້ອງບໍລິບູນໂດຍສິນ ສະມາທິ ປັນຍາ, ປັນຍາຂັ້ນສູງສຸດ. ປັນຍາຄືຮູ້ຈັກທາງຫັ້ນແຫຼະ. ເຮົາຈະຮູ້ໄດ້ຈັ່ງໃດວ່າຜູ້ນັ້ນຮູ້ທຳ ຫຼືບໍ່ຮູ້ທຳ? ເຮົາບໍ່ຮູ້ ຮູ້ບໍ່ໄດ້, ເຮົາຕ້ອງເບິ່ງປັນຍາເຂົາ, ເບິ່ງປັນຍາເປັນພື້ນຖານ. ເຮົາເບິ່ງທາງນອກໄດ້ເດ້, ເບິ່ງທາງໃນເບິ່ງບໍ່ໄດ້ເດ້, ມັນຈັບຕ້ອງບໍ່ໄດ້, ເພາະມັນບໍ່ມີຕົວຕົນ. ຫຼືວ່າມີຕົວຕົນກໍເບິ່ງຈິດຜູ້ນີ້ຄືວ່າງແທ້, ມັນກໍບໍ່ແມ່ນອີກ, ຫຼືວ່າມີກໍບໍ່ແມ່ນ. ມັນເປັນເລື່ອງທີ່ບໍ່ມີໃນຕົວເຂົາເອງຜູ້ນັ້ນ, ບໍ່ມີໃນຂອງຜູ້ນັ້ນ. ໃນຜູ້ອື່ນຈະເບິ່ງວ່າບໍ່ມີນີ້ ເປັນໄປບໍ່ໄດ້. ແຕ່ຜູ້ນັ້ນຕ້ອງບໍ່ມີເອງ, ເອີ້ນວ່ານິບພານຂອງຜູ້ນັ້ນ. ແຕ່ວ່າຄຳປຽບທຽບ, ຄຳອະທິບາຍ, ຄຳຊີ້ແຈງຖະແຫຼງໄຂນີ້ ມັນຈະມີຂອງຜູ້ນັ້ນ, ຄືເຂົາ ຜູ້ນັ້ນອາດຈະແກ້ໝົດ, ຄືເຂົາຈະບໍ່ມີບັນຫາຂອງຕົວເອງນະ, ເຂົາຈະມີທາງອອກໝົດ. ສຳລັບເຂົານະຈະບໍ່ທຸກ, ຈະມີທາງແກ້, ຈະໄປເລື້ອຍໆ, ຈະມີປັນຍາແຫຼະ ເປັນໂຕວັດແທກພາຍນອກ, ແຕ່ພາຍໃນກໍບໍ່ຮູ້. ນະ ເຮົາຈະຮູ້ເພິ່ນຫຼຸດພົ້ນຫຼືບໍ່ຫຼຸດພົ້ນນະ, ເຮົາຕ້ອງມີປັນຍາທັນເພິ່ນເດ້ ແມ່ນບໍ່? ຄືເຮົາຕ້ອງມີປັນຍາທັນເພິ່ນ, ເຮົາຕ້ອງສະຫຼາດສ່ຳເພິ່ນ ຫຼືວ່າເຮົາມີ ເພິ່ນບໍ່ຈຶ່ງຮູ້ໂດຍການປັນຍາໃນການສົນທະນາບາງຄັ້ງ. ຖ້າປັນຍາເຮົາບໍ່ພໍ ເຮົາກໍບໍ່ຮູ້ຈັກເພິ່ນ, ຈັກເພິ່ນຫຼຸດພົ້ນຫຼືບໍ່ຫຼຸດພົ້ນກໍບໍ່ຮູ້. ປັນຍາເຮົາບໍ່ທັນພໍເດ້, ເຮົາຈະຮູ້ ຄືແບບນີ້ ສຳລັບຜູ້ອື່ນເດ້, ແຕ່ສຳລັບຕົວເອງ ມັນຕ້ອງເອົາສິນ ສະມາທິ ປັນຍາເປັນພື້ນຖານໃນການວັດພາຍນອກ, ເປັນໂຕ ເປັນຮັບປະກັນໂຕສະຕິ ໃນການທົດສອບ. ແລ້ວຕົວເອງກໍຕ້ອງຮູ້ອີກ. ທີ່ຈິງມັນຮູ້ໝົດນະ, ທຸກກະບວນການ, ມັນຫຼຸດພົ້ນຕອນໃດ ເວລາໃດ ຫຼຸດພົ້ນແບບໃດ ມັນຮູ້ໝົດ, ຮູ້ໝົດທຸກຢ່າງ. ແຕ່ເພິ່ນບໍ່ເວົ້າກໍບໍ່ຮູ້. ແຕ່ເພິ່ນ ສະໄໝກ່ອນນີ້ບໍ່ ພະ ເວລາເພິ່ນບັນລຸທຳນີ້ ບາງອົງເພິ່ນກໍເວົ້າ, ບາງອົງກໍເພິ່ນກໍບັນລືສີຫະນາດບໍ່, ຂ້າພະເຈົ້າໄດ້ໝົດຕັນຫາແບບນັ້ນແບບນີ້, ນີ້ກໍເວົ້າອະດີດຕະຊາດຂອງຕົວເອງຊີ້ນະ, ແມ່ນບໍ່? ສາວົກແຕ່ລະອົງກໍມີ ອຸບາລີບໍ ຊີ້ນະ, ບັນລຸທຳເພິ່ນກໍເວົ້າເລື່ອງອະດີດຕົວເອງ, ຕົວເອງເຄີຍເກີດເປັນນັ້ນເປັນນີ້, ເຄີຍເຮັດບາບແບບນັ້ນແບບນີ້, ແລ້ວກໍສອນຄົນ. ແຕ່ກ່ອນນີ້ເພິ່ນວ່າເປັນອະລະຫັນ ເປັນຫຍັງເປັນນີ້ ເພິ່ນເວົ້າໄດ້ໝົດແຕ່ກ່ອນ. ເພາະຄົນທັງຫຼາຍເຂົາຫວັງຄວາມດີ ຫວັງຄວາມຫຼຸດພົ້ນຢູ່ແລ້ວ. ໃນສະໄໝນີ້ເວົ້າບໍ່ໄດ້ເດ້, ເວົ້າເປັນອະລະຫັນນີ້ກໍຜິດໂລດ, ບໍ່ໄດ້. ສະໄໝນີ້ສ່ວນຫຼາຍເພິ່ນບໍ່ໄດ້ເວົ້າຕົວເອງເປັນອະລະຫັນດອກ. ເວົ້າແຕ່ທຳມະຫັ້ນແຫຼະ, ບໍ່ເວົ້າອະລະຫັນດອກ. ເວົ້າອະລະຫັນມັນລ້າສະໄໝໂພດ. ຄົນທັງຫຼາຍມັນຍຶດໝັ້ນຖືໝັ້ນໃນພາສາ, ມັນບໍ່ເວົ້າ, ເວົ້າແຕ່ທຳມະ. ສ່ວນຫຼາຍເວົ້າທຳມະຫັ້ນແຫຼະ, ບໍ່ໄດ້ເວົ້າ, ບໍ່ມີໃຜວ່າຕົວເອງເປັນອະລະຫັນດອກ. ອະລະຫັນເປັນຊື່, ເປັນຊື່ບັງໜ້າ, ຊື່ເປັນ ຜູ້ໃດຕ້ອງການຄວາມຫຼຸດພົ້ນ ເຮົາກໍບອກວ່າຕົວເອງເປັນພະອະລະຫັນ ເພື່ອວ່າເຂົາຈະນຳຕາມເຮົາມາເດ້. ວ່າຄືພະພຸດທະເຈົ້ານີ້ປະກາດຕົວເອງເປັນອະລະຫັນ ເພາະວ່າຕ້ອງການໃຫ້ຄົນທັງຫຼາຍນັ້ນມັນນຳຕົວເອງມາ. ເພາະຄົນທັງຫຼາຍຕ້ອງການອະລະຫັນ, ຢາກໄດ້ອະລະຫັນແນະນຳ ຫຼຸດພົ້ນຈິງໆ ບໍ່ໄດ້ຫຼອກລວງຄືດຽວນີ້. ເພິ່ນຈະປະກາດ ໂອ້ ຕົວເອງນີ້ເປັນອະລະຫັນ, ຖ້າບໍ່ປະກາດນີ້ ພວກຄົນກໍບໍ່ໄດ້ມາເພິ່ງເພິ່ນ ແມ່ນບໍ່? ເພິ່ນຈຶ່ງເວົ້າ ເພິ່ນຈຶ່ງຍົກຍ້ອງ ອົງນີ້ອະລະຫັນເລີດດ້ານນີ້ດ້ານນີ້ ເພື່ອວ່າໃຫ້ເປັນທີ່ເພິ່ງຂອງຄົນທັງຫຼາຍນັ້ນແຫຼະ. ຖ້າບໍ່ປະກາດ ມັນກໍ ທຸກຄົນກໍເສື່ອມ ບໍ່ຮູ້ທຳມະ ບໍ່ມີທາງຫຼຸດພົ້ນ ບໍ່ໄດ້ນຳໄປເພິ່ງເພິ່ນ. ອັນນີ້ຄວາມໝາຍທີ່ເພິ່ນປະກາດ. ທຳເຮັດ ເວົ້າໄປແລ້ວບໍ່ ເຮັດຄົນເດືອດຮ້ອນນີ້ ເພິ່ນກໍບໍ່ເວົ້າ. ອະລະຫັນເປັນແຕ່ຊື່ບັງໜ້າ ເວົ້າທຳມະ. ສຳລັບອະລະຫັນລະ ທຳວິໄນ ວິໄນທຸກຢ່າງ ຫຼືວ່າທຳມະນີ້ກໍເປັນເຄື່ອງບັງໜ້າອີກ. ເພິ່ນບໍ່ໄດ້ໃຊ້ເດ້ ບໍ່ໄດ້ໃຊ້ ເປັນເຄື່ອງບັງໜ້າໃຫ້ເພິ່ນຢູ່ປອດໄພຊື່ໆ. ແຕ່ວ່າຄົນທັງຫຼາຍຕ້ອງຍຶດໝັ້ນຖືໝັ້ນ ແຕ່ອະລະຫັນບໍ່ໄດ້ຍຶດແລ້ວ. ພຽງແຕ່ເປັນເຄື່ອງອາໄສ ເພິ່ນຢູ່ສະບາຍ ຖ້າມີທຳວິໄນນະ ເພິ່ນຢູ່ປອດສະບາຍ ຢູ່ຊື່ ບໍ່ໄດ້ວຸ່ນວາຍກັບໃຜ ບໍ່ມີໃຜມາລົບກວນເພິ່ນ ຖ້າເພິ່ນມີທຳວິໄນ. ແຕ່ທຳວິໄນກໍບໍ່ໄດ້ສັກສິດກວ່າເພິ່ນເດ້ ມັນເປັນເຄື່ອງມື ມັນເປັນເກີບທີ່ເພິ່ນຢຽບໄປ ໃຫ້ເພິ່ນຢູ່ປອດໄພຊື່. ຍັງບໍ່ໄດ້ສູງຄ່າກວ່າເພິ່ນ ແຕ່ວ່າກໍສູງຄ່າກວ່າຄົນທັງຫຼາຍ ເປັນປະໂຫຍດກັບຄົນທັງຫຼາຍ. ແຕ່ສຳລັບຜູ້ຫຼຸດພົ້ນແລ້ວບໍ່ມີຄ່າຫຍັງ ເປັນເຄື່ອງມື ເປັນເຄື່ອງມືໃຫ້ເພິ່ນຢູ່ສະບາຍ ຢູ່ປອດໄພ ຢູ່ປັດຈຸບັນແຫຼະ. ວຸ່ນວາຍມາຫຼາຍແລ້ວຊີ້ນະ ພັກຜ່ອນກໍຕ້ອງມີທຳວິໄນ ຢູ່ປອດໄພ ສະບາຍ. ສຳລັບຄົນທັງຫຼາຍນີ້ກໍຕ້ອງຍຶດໝັ້ນຖືໝັ້ນ ຕ້ອງອາໄສແຫຼະ ຢູ່ໄດ້. ແຕ່ຂ້ານ້ອຍໄດ້ເວົ້າລະຍາວເດ້.